ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ເຮົາຢູ່ທີ່ປາກຊ່ອງທຸກຄົນ ປາກຊ່ອງ ຫຼືວ່າເມືອງປາກຊ່ອງນະ. ເຮົາມາສັ່ງສັງກະສີອາໂລຊິງ ເຮົາມາສັ່ງເຂົ້າວັດບ້ານສະໜາມໄຊນະທຸກຄົນ. ເຮົາບໍ່ຮູ້ວ່າລາຄາຫຼາຍປານໃດນະ. ຕອນນີ້ເຮົາຢູ່ທີ່ໂຮງງານອາໂລຊິງກໍວ່າແມ່ນທຸກຄົນ ຢູ່ປາກຊ່ອງເນາະ. ໂອ້ຍ ເຫຼັກຫຼາມີຫຼາຍທຸກຄົນ. ຜູ້ໃດຢາກຊື້ນຳເພິ່ນກະເອີ້ນໃຊ້ເອີ້ນຫາເພິ່ນໄດ້ນະ ເພິ່ນໄປສົ່ງເຖິງທີ່ທຸກຄົນເອີຍ. ແຕ່ວ່າກ່ອນອື່ນເຮົາຊິຈົດລາຍການໃຫ້ເພິ່ນກ່ອນທຸກຄົນ ຫຼືວ່າໃຫ້ເພິ່ນຈົດລາຍການໃຫ້ວ່າມັນຊິຖືກຈັກແຜ່ນຈັກແຜ່ນ ແລະມັນທັງໝົດລາຄາສັງກະສີຊິຖືກເທົ່າໃດ ຈັກລ້ານຈັກລ້ານຫັ້ນນະທຸກຄົນ. ໄປ ກ່ອນອື່ນໄປຮັບຊົມນຳກັນເລີຍທຸກຄົນ. ນະທຸກຄົນ ບັດນີ້ເຮົາກໍຊິໃຫ້ເພິ່ນຈົດກ່ອນນະ. ຢູ່ເມືອງຊົນບໍ່? ໂດຍ ຢູ່ເມືອງຊົນ ບ້ານສະໜາມໄຊ ເມືອງຊົນ. ຫຼັງໃຫຍ່ ຫຼັງໃຫຍ່ອ້າຍ ຈົດຫຼັງໃຫຍ່ໂລດ. 28 ແຜ່ນ. ຍາວຈັກແມັດ? ຍາວເບິ່ງ ແປັບດຽວ 3 ແມັດ 60. 28 ແຜ່ນບໍ່? 28 ແຜ່ນ. ດຽວເດີ ຫຼັງ 28 ແຜ່ນ ຫຼັງນ້ອຍ ບັດນີ້ຫຼັງຊ້ອນ ຍາວ 3 ແມັດ 60 ແທກຄັກແນ່. ນີ້ຫຼັງຊ້ອນ ຍັງຫຼັງຊ້ອນ ດຽວເບິ່ງຫຼັງຊ້ອນ 3 ແມັດ 60 ຫຼັງຊ້ອນ 10 ແຜ່ນ 10 ແຜ່ນ ຍາວ 3 ແມັດ 30 3 ແມັດ 30. ໂອເຄ 3 ແມັດ 30 10 ແຜ່ນ. ໂດຍ ເທົ່ານີ້ແຫຼະ. ມີເອົານັອດຍິງບໍ່? ນັອດຍິງຊາວສ່ຽວບໍ່? ເອົານັອດ ນັອດກ້ຽວ. ໂຄງໄມ້ບໍ່? ໂຄງເຫຼັກ? ໂຄງໄມ້ບໍ່? ອັນນັ້ນໂຄງ ມັນຫັ້ນໂຄງໄມ້. ຈັບເລີຍ. ໂດຍ ຫຼັງຫຼົບມັນກະເຈົ້າໄລ່ໃສ່ເລີຍໄດ້ບໍ່? ໄດ້ຢູ່. 9 ແມັດເດ້ ທັງໝົດ 9 ແມັດ. 9 ແມັດນີ້ມັນຊິຖືກເທົ່າໃດ? ຫຼົບກາງບໍ່? ເອີ ຫຼົບກາງ. ອັນຫຼົບບາດນີ້ ຕະປູນີ້ກໍເຈົ້າໄລ່ໃສ່ເລີຍເດີ ໄດ້ແຕ່ວ່າ ໄດ້ຢູ່. ເອີ ເອົາ ທຸກຄົນ ເຮົາຊິໃຫ້ເພິ່ນໄລ່ກ່ອນນະບາດນີ້. ໂລ ເອີ ສັງກະສີວັດນີ້ບໍ່ ເຈົ້າມັກລ່ອງນ້ອຍຫຼືລ່ອງໃຫຍ່? ອ້າວ ລົດຊິງມັນກໍມີລ່ອງໃຫຍ່ເນາະ. ບໍ່ ມີລ່ອງໃຫຍ່ກັບລ່ອງນ້ອຍໃດ໋. ເຈົ້າຊິເອົາລ່ອງນ້ອຍຫຼືລ່ອງໃຫຍ່? ຂ້ອຍມາຢູ່ເດ້ ບ່ອນອາໂລຊິງແລ້ວເດ້ນີ້ຫາ. ເອົາລ່ອງໃຫຍ່ບໍ່? ເອີ ເອົາລ່ອງໃຫຍ່ຫັ້ນແຫຼະ. ໂອເຄ ໂອເຄ ສີເດ້ຊັ້ນ? ຮະ? ສີເດ້ຊັ້ນ ເຈົ້າຊິເອົາສີຫຍັງ? ສີແດງອ່ຳບໍ່? ສີແດງແກ່ ສີແດງແກ່ບໍ່? ສີແດງອ່ຳ. ເອີ ເອົາສີແດງແກ່ເນາະ. ເອີ ໂອເຄ ໂອເຄ ປັນ ເອີ ເອົາ ເອົາ ໂອເຄ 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 ສີແດງແກ່ເດີ ຈົດໄວ້ເດີ. ແລ້ວກະປັດລົມນີ້ ປັດລົມປັດຊາຍ. ລ່ອງໃຫຍ່ ລ່ອງໃຫຍ່ນີ້ແມ່ນບໍ່? ໂດຍ ແມ່ນ ລ່ອງໃຫຍ່. ລ່ອງໃຫຍ່ ເນາະ ຍິງລະ ມັນລະເປັນ ເອີ ເຈົ້າໄລ່ໝົດເລີຍ ເຈົ້າໄລ່ລວມໝົດເລີຍ ແລ້ວຊິໃຫ້ FC ເບິ່ງນຳກັນນະທຸກຄົນ ວ່າມັນຖືກເທົ່າໃດເທົ່າໃດ. ຫຼາຍປານໃດໜ້າສຸດ? ໜ້າສຸດແມັດລະ 130 ບາດ. ກາງເດ້ຊັ້ນ? ກາງແມັດລະ 100. ເອົາໂຕ 130 ບາດເບິ່ງ ມັນຊິຖືກຈັກລ້ານອ້າຍ? ມັນຊິຖືກຈັກລ້ານ? ໄລ່ກ່ອນນະ. ໂດຍ ໄລ່ກ່ອນ. ເອົາສອງລາຄາໃຫ້ຂ້ອຍເດີ ກາງກັບຂອງແທ້ເດີ ເພາະວ່າຂ້ອຍຊິບອກຜູ້ໃຫຍ່ໃຈດີເພິ່ນວ່າຊິເອົາລາຄາໃດຫັ້ນນະອ້າຍ. ໃຫ້ເພິ່ນໄລ່ເບິ່ງກ່ອນນະທຸກຄົນ. ເທົ່າໃດທັງໝົດອ້າຍ? ນີ້ ໂຕດີນີ້ ໂຕດີສຸດລະ 18 ລ້ານ 18 ລ້ານ 1 ແສນ 86 ພັນ. ໂອ້ ໂຕກາງເດ້ຊັ້ນ? ໂຕກາງລະ 15 ລ້ານ 4 ແສນ 72 ພັນ. ລວມທັງໄປສົ່ງບໍ່ນີ້? ລວມໝົດ. ລວມໝົດແລ້ວທັງໄປສົ່ງ. ແຜ່ນເຊີຫຼອກເຊລາກໍລວມກັນໝົດ? ລວມກັນໝົດ. ອໍ ມັນເລີ່ມ ສອງລາຄາ ເອີ ສອງລາຄານີ້. ເອົາໂຕດີເລີຍ ໂຕດີມັນເລີ່ມ 2 ລ້ານ 7. ຖ້າເປັນເງິນບາດຫັ້ນ 26,000 ບໍ່? ເອີ 26,434 ບາດ. ແຕ່ເປັນໂຕໜາເນາະນີ້ເນາະ. ເອີ ໂຕໜາສຸດ. ໂຕບາງຫັ້ນ 22,000. ໂຕບາງ 22,489 ບາດ. 89 ບາດ. ອັນນີ້ເອົາເປັນແບບຊີ້ ກໍຄືບິນເຈົ້ານີ້ຂ້ອຍຊິເອົາ ແລ້ວຂ້ອຍຊິເອົາເບີໂທເຈົ້າ ເບີໂທເຈົ້າ ແລ້ວຕອນແລງຂ້ອຍຊິໂທມາບອກເຈົ້າ ເພາະວ່າທາງເອື້ອຍຢູ່ເມກາເຂົາເຈົ້າຍັງບໍ່ທັນໄດ້ຕື່ນເດ້. ໂອເຄ. ແລ້ວຂ້ອຍຊິໂທຫາເຂົາ ແລ້ວຂ້ອຍຊິເອົາເບີໂທເຈົ້າໄວ້. ໂອເຄ ໂອເຄ. ຄັນວ່າເພິ່ນຕົກລົງແລ້ວໄປສົ່ງມື້ອື່ນໄດ້ບໍ່? ໄດ້ຢູ່. ໄດ້ທັນເນາະ. ເອົາ ໂອເຄ ໃຊ້ເບີເຈົ້າມາ. ເບີຂ້ອຍ 92. ເຟສມີບໍ່ ເຟສ? ມີຢູ່. ເອົາເຟສເລີຍ ມັນຈະງ່າຍ. ເອົາເຟສກໍໄດ້. ມາສັ່ງນຳເພິ່ນຢູ່ປາກຊ່ອງທຸກຄົນ ຜູ້ໃດຢາກມາສັ່ງນຳເພິ່ນກໍມາສັ່ງໄດ້ ໄປສົ່ງເຖິງທີ່ເນາະ. ມີສອງລາຄາທຸກຄົນ ເອົາລົດຊິງເນາະ ກໍຄືເຮົາຢາກເອົາໂຕທີໜຶ່ງເນາະ ແລ້ວກໍເຮົາກໍໃຫ້ເອື້ອຍເພິ່ນເລືອກລາຄາກ່ອນນະທຸກຄົນ. ໂຕທີໜຶ່ງນີ້ 18,186,000 ກີບ, ໂຕທີສອງນີ້ 15,472,000 ກີບນະ. ມີໂຕດີກັບໂຕບໍ່ດີທຸກຄົນ. ເອົາ ບາດນີ້ເຮົາກໍຊິເອົາເຟສເພິ່ນ ແລ້ວກໍຊິໄດ້ກັບບ້ານກັບຊ່ອງກ່ອນນະທຸກຄົນ. ຈັ່ງໃດກໍຝາກໄປຕິດຕາມຄລິບໜ້ານະ. ໄປ ທຸກຄົນເດີນທາງກ່ອນບາດນີ້. ເປີດພາບວັນໃໝ່ທຸກຄົນ ກໍຄືເຮົາໄປສັ່ງລົດຊິງໃຫ້ເຂົາເຈົ້າເອົາມາມື້ວານນີ້ ບ່າວສັນຍາບໍ່ໄດ້ມານຳນະທຸກຄົນ. ແຕ່ວ່າມື້ນີ້ເຮົາມາບ້ານສະໜາມໄຊແລ້ວທຸກຄົນ ໄປກວດກາເບິ່ງວ່າມັນຄົບບໍ່ຫຼືບໍ່ນະ. ເຂົາເຈົ້າມາຮອດພີ້ປະມານຈັກໂມງວານນີ້? ປະມານ 6 ໂມງ. 6 ໂມງແລງນະທຸກຄົນ ເຮົາເລີຍບໍ່ໄດ້ມາ. ເບິ່ງ ຊິໃຫ້ເບິ່ງກ່ອນທຸກຄົນ. ນີ້ທຸກຄົນ ເຂົາເຈົ້າມາ ເຂົາເຈົ້າປົງໄວ້ ຍັງບໍ່ທັນໄດ້ແຫຼບນະ ຊິໃຫ້ຊາວບ້ານແຫຼບໄວ້. ໂອ້ ໜາເລີຍທຸກຄົນເອີຍ. ໂອ້ ປ້າ ບິກໍບໍ່ໄດ້ເລີຍນະ. ໂອ້ ອັນນີ້ຈະເປັນອັນໂຕງໍ້ມັນທຸກຄົນ ກໍຄື 10 ແຜ່ນ 10 ແຜ່ນທີ່ບ່າວສັນຍາໃຫ້ເຂົາເຈົ້າງໍ້ໃຫ້ນະ. ບ່າວສັນຍາມາໃນມື້ນີ້ກະຊິພາຊາວບ້ານຄິດໄລ່ທຸກຄົນ ກໍຄືຄິດໄລ່ພວກກະຫຼົງກະໂຫຼບໍ່ ພວກອັນອຸປະກອນໂຕໃດທີ່ມັນບໍ່ພໍນະ ກໍຄືໃຫ້ໄລ່ໝົດໃນມື້ນີ້ເລີຍນະ. ອັນນີ້ຈະເປັນປັດລົມປັດຊາຍທຸກຄົນ ປັດລົມປັດຊາຍນະ. ອັນນີ້ 13 ແຜ່ນ ອາໂລຊິງນີ້ກໍຄືອັນທັງໝົດນີ້ 38 ແຜ່ນທຸກຄົນ ແລ້ວກະທັງຕະປົງຕະປູບໍ່ ແລ້ວກະອັນລົບບໍ່ ລວມທັງໝົດນະ ບ່າວສັນຍາໄປສັ່ງເພິ່ນອັນນີ້ຫະ 18,661,000 ທຸກຄົນ ລວມໝົດນີ້ ກໍຄືມີແຕ່ອຸປະກອນເຄື່ອງມຸງເທົ່ານີ້ແຫຼະທຸກຄົນ. 18,661,000 ກີບນະ ເທິງຄ່າສົ່ງ. ແທກເບິ່ງ ແທກເບິ່ງ. ຕິ່ງນີ້ແຕ່ລະຫ້ອງນີ້ມັນຊິລຳ ມັນມີຢູ່ໃສ່ທີ່ ບໍ່ໃສ່ຫາ ຈົດໄວ້ໝົດເດີ ອັນຄືລູກຕິ່ງກໍຈົດວ່າລູກຕິ່ງໂລດເດີພົນເດີ ມັນຈະງ່າຍ. ກອບທອງ ແລ້ວເຮົາຊິໄລ່ເບິ່ງມູນຄ່າຂອງມັນທຸກຄົນ ມັນຊິຖືກຢູ່ຈັກລ້ານນະ. 5 ແມັດ ໃນລູກຕິ່ງນີ້ບໍ່? 5 ແມັດ ລູກຕິ່ງກັບກະໂຫຼ ກະໂຫຼກະໄລ່ເລີຍ 5 ແມັດ 80 ກະໂຫຼນີ້ 83 5 ແມັດ 83 ມັນແກັດລະແສນ. ແກັດເທົ່າໃດບໍ່ກ່ຽວ ວ່າແຕ່ຮູ້ວ່າເທົ່ານັ້ນແກັດ. 5 ແມັດ 83. ເລີ່ມຊິຮອບແລ້ວນະທຸກຄົນ ເຂົາເຈົ້າກໍມານີ້ ໄປໄດ້ເຈົ້າໄລ່ເປັນຢູ່ບໍ່ເຈົ້າຫະ? ໄລ່ຊະ ໄລ່ແບບນີ້ໄລ່ເປັນຢູ່ບໍ່? ໂອ້ຍ ບໍ່ເປັນເລີຍ ບໍ່ເປັນ. ນະ ບໍ່ເຄີຍເຮັດແຕ່ນ້ອຍ. ເຖົ້າຊື່ໆ ຄືວ່າແຫຼະເນາະ. ເຖົ້າຊື່ໆແຫຼະ ເຖົ້າຊື່ໆ ມັນບໍ່ເປັນ ຍອມແຫຼະ. ໂດຍ ໄລ່ບໍ່ເປັນດອກເພິ່ນວ່າ. ທາງຍາຄູນີ້ໄດ໋ທຸກຄົນ ກໍ່ຊ່ອຍນີ້ໄດ໋ ເພິ່ນກໍເຮັດນຳ ເພິ່ນກໍຈັບຊ່ວຍ ທັງຍາຄູທັງພໍ່ອອກ. ໂອ້ ທຸກຄົນນີ້ ປູນສຳເລັດປະກອບອັນນັ້ນກໍຕ້ອງອາບ ນີ້ໄປ ນີ້ຊິໄປກວດສຽງງານກໍ່ສ້າງ. ໃຫ້ເພິ່ນໄລ່ເບິ່ງກ່ອນນະ ວ່າມັນຊິຖືກເທົ່າໃດທັງໝົດ. ແຜ່ນແລກ ແຜ່ນລິດ ຖືກ ສອບໜຶ່ງເລີຍບໍ່ອັນນີ້ຫັ້ນ ຫຼືວ່າຊິກໍ່ເຄິ່ງສອບ ຊິກໍ່ເຄິ່ງສອບ? ສອບໜຶ່ງເລີຍ. ສອບໜຶ່ງນີ້ຈັກລໍ້? ລໍ້ເຄິ່ງ ລໍ້ເຄິ່ງ. ແຜ່ນລິດ ຖືກເນາະ ແຜ່ນລິດກັບແຜ່ນແລ ແຜ່ນເປີ ເອົາສັບເລີຍ ປູນຫັ້ນ ລາກອອກມາສັບຕົວນີ້ເລີຍ ໃສ່ເລີຍ. ສັບເລີຍ ລອງນະທຸກຄົນ. ປູນອັນສອບໜຶ່ງນີ້ມັນຖືກຢູ່ 11 ຄຸ 11 ຄຸໜ້ອຍ. ມັນກໍປະມານນັ້ນແຫຼະ 11 ຄຸໜ້ອຍ. ລອງເບິ່ງວ່າມັນຊິຖືກເທົ່າໃດ ຫຼືວ່າຢາກເອົາຕາມແບບມັນກໍໄດ້ ມັນກໍຂຽນບອກຢູ່ໃນຫັ້ນ. ບໍ່ໄດ້ກະເອົາເລີຍໄດ໋. ກະເອົາເລີຍບໍ່? ເອີ ກະເອົາເລີຍ. ຊ່າງເພິ່ນວ່າກະເອົາເລີຍ. ກະເອົາກໍພໍແລ້ວ. ກະວ່າມັນໜຽວມັນ ພໍ. ມັນໜຽວແລ້ວພໍ. ເອີ ສ່ຳນັ້ນແລ້ວໄດ໋. ມັນຈາງແລ້ວກະ ເອີ ຈາງເຕີມ ເພີ່ມ. ແລ້ວ ເຮັດ ສູ້ໆເດີ ສູ້ໆເດີ. ມື້ນີ້ມາບໍ່ຄົບປານໃດໄດ໋ທຸກຄົນ ເພາະວ່າຜູ້ໄປວຽກໄປງານກໍມີ. ມື້ຄົບກໍເຕັມ. ໂອ ວິດດອງນີ້ຊິມຸງເລີຍເນາະ. ດອງນີ້ບໍ່ອື່ນບໍ່ດອງ? ເອົາໃຜ? ເອົາຜົວໃໝ່ເນາະ. ເອົາຜົວໃໝ່. ດອງເພິ່ນເດ້. ງານບໍ່ມືໂລດ. ອັນແລ້ວ ບໍ່ແລ້ວ ບໍ່ແລ້ວກໍເຮົາເວົ້າຄົນ ກໍດອງ ດອງ ເອົາຜົວໃໝ່. ແລ້ວ ຄວັນເລີຍ. ກໍແລ້ວນະທຸກຄົນ ມີແຕ່ເພິ່ນຊິອັນໃສ່ວົງກົບແຫຼະ ເທຄານແລ້ວ ແລ້ວກໍໃສ່ວົງກົບ. ຫຼັງຈາກໃສ່ວົງກົບແລ້ວ ກໍຊິອັນກໍ່ຂຶ້ນອີກ. ຫຼັງຈາກນັ້ນແລ້ວກໍໂບກນະ ນີ້. ເອົາແທງໃຫ້ມັນຖືກເດີລຸນເດີ. ໂອ້ ນ້ຳມີເຊີຍໃນນີ້ເນາະ ບໍ່ບົກອີກ. ນ້ຳຊິເຮັດຫ້ອງນ້ຳນີ້ບໍ່ບົກເລີຍນະທຸກຄົນ. ປະມານນີ້ແຫຼະທຸກຄົນ. ອັນນີ້ຄືເປັນກຸຕິວັດບ້ານສະໜາມໄຊນະ. ເອົາໄລ່ລອງເບິ່ງດູ ເຊລານີ້ມັນຊິພໍຢູ່ບໍ່? ແຕ່ບ່າວສັນຍາສັ່ງນີ້ຄິດວ່າພໍນະທຸກຄົນ. ກໍຄືທາງເຮົາກໍໄລ່ໄດ້ຢູ່ເລັກນ້ອຍ ກໍວ່າແມ່ນ ເຄີຍເຮັດມາກໍວ່າແມ່ນ. 44 ແມັດແມ່ນບໍ່? ເອີ 4 ແມັດ 4 ແມັດນີ້ ເບື້ອງນີ້ມັນກໍຖືກຢູ່ສອງແຜ່ນປາຍ ເບື້ອງນັ້ນກໍສອງແຜ່ນປາຍ ກໍເປັນຫົກ ເປັນຫ້າ ແມ່ນບໍ່? ເພາະວ່າອັນນີ້ມັນ 9 ແມັດແມ່ນບໍ່ພົນ? 9 ແມັດໃນເບື້ອງນີ້ນີ້ ປັດລົມປັດຊາຍເນາະ ປັດຊາຍນີ້ມັນກໍຊິຖືກຢູ່ສອງແຜ່ນກັບເຄິ່ງໜຶ່ງແມ່ນບໍ່? ທາງນັ້ນກໍສອງແຜ່ນກັບເຄິ່ງໜຶ່ງ ກໍເປັນຫ້າແຜ່ນ. ບາດນີ້ທາງນີ້ນີ້ກໍຖືກຢູ່ສີ່ ສອງແຜ່ນ ທາງນີ້ກໍສອງແຜ່ນ ເປັນສີ່ທຸກຄົນ. ເອີ ກໍແຜ່ນປາຍ ແຜ່ນປາຍ ກໍໄລ່ເບິ່ງ ຫ້າ ສີ່ ເກົ້າ 10 11 11 ກໍໄດ້ 13 13 ພໍດີ ພໍດີ 13 ແຜ່ນ. ບາດນີ້ຂ້ອຍຢາກໃຫ້ເຈົ້າໄລ່ເບິ່ງໂຕນີ້ອີກນີ້ ເຊລາທີ່ຊິຈະແອ້ມນີ້ມັນຊິຖືກຢູ່ເທົ່າໃດ? ພໍໄລ່ໄດ້ ແຕ່ວ່າໄລ່ຄ່າວໆເອົາກໍໄດ້. ໄປແທກເບິ່ງກັບພໍ່ລຸນວ່າມັນຊິຖືກຈັກແຜ່ນບາດນີ້. ມັນມີຢູ່ 4 ແມັດ ເຊລາ ທຸກໆບ່ອນມີ 4 ແມັດໝົດ. ໜ້າ 20 ໜ້າ 20 4 ແມັດ. ຮະ ເປັນຫຍັງເຈົ້າບໍ່ປາກ? ໃຫ້ເພິ່ນໄລ່ກ່ອນນະທຸກຄົນບາດນີ້. 59 59 ແກັດ. ເອີ 59 ແກັດ ຖາມເບິ່ງດູ. ບໍ່ ຖາມວ່າແກັດເທົ່າໃດກໍຮູ້ແລ້ວ. ເອີ ເຮົາມາຄູນເອົາເນາະ. ເຮົາມາຄູນເອົາເອງ. ໜ້າ 40 ເດີ. ແທກເບິ່ງດູກັບພໍ່ລຸນຫັ້ນນະຮະ ແລ້ວບໍ່ເຈົ້າມາໄລ່ເບິ່ງ ມັນຊິຖືກຈັກແຜ່ນ? ສີໜາມັນນີ້ບໍ່? ສີໜາ ແມ່ນແຫຼະ ສີໜາຫັ້ນແຫຼະ. ຄັນໃສ່ໄມ້ມັນກໍບໍ່ງາມ ຊຸມເຈົ້າວ່າແມ່ນເດີ. ເອົາແມັດແທກເບິ່ງດູລຸນ. ເອີ ຂ້ອຍຊິຖາມອັນນັ້ນ ກະໂລນີ້ແກັດເທົ່າໃດ? ໜ້າ 40. ເອີ ເອົາລອງເບິ່ງທຸກຄົນ. ເອີ ລາຄາເທົ່າໃດແດ່? ຖາມຄົນ ໜ້າ 40 ມີຫົກແຜ່ນ ຫຼືວ່າແກັດໜຶ່ງ ຖາມເຂົາເຈົ້າ. ມື້ນີ້ມາບໍ່ຄົບນະທຸກຄົນ ມື້ນີ້ມາບໍ່ຄົບ ເທິງພໍ່ອອກ ແລ້ວກະຍາຄູ ເຮັດນຳກັນ. ໂອ້ ຍາກະລຳບາກເນາະຍາເນາະ ເຮັດນຳພໍ່ອອກ. ທາງນີ້ກະແທກຢູ່ທຸກຄົນ ຫຼັງຈາກເພິ່ນລົງ ທຸກຄົນເພິ່ນກະມາກໍ່ຊ່ວຍກັນນະ. ໄລ່ລອງເບິ່ງ ຄ່າວໆເນາະ ຄ່າວໆໂລດ. ປາທອງ ປາທອງ ກໍ່ຮອບແລ້ວນະທຸກຄົນບາດນີ້. ອຸ້ຍ ປະມານວ່າມື້ແລງນີ້ກະແລ້ວນະທຸກຄົນ ເພາະວ່າເຮົາກໍ່ດິນບລັອກມັນຂຶ້ນໄວນະ. ຢູ່ໃນຕອນເກົ່າເວີຍ. ເອົາ ສູ້ໆ ສູ້ໆ. ເປັນຈັ່ງໃດ ໄລ່ແລ້ວບໍ່? ມີຫຍັງແດ່ເຈົ້າໄລ່ ເບິ່ງ ຂ້ອຍຈະເບິ່ງ. ກະໂລ 59 ແກັດ. ໂຊລາ 20 ແຜ່ນ. ໂຊລາ 20 ແຜ່ນ ເຜື່ອຢູ່ບໍ່ 20 ແຜ່ນນີ້? ເຜື່ອ ເຜື່ອ. ເຜື່ອແຫຼະ. ລູກຕິ່ງ 18 ໂຕ. ລູກຕິ່ງ 18 ໂຕ ປູນແດງ 12. ແມ່ນ. ປູນຂຽວໄດ້ຊະ? ປູນຂຽວອາດຊິພໍ ປູນຂຽວ. ເທິງໂບກໄດ໋. ຫ້ອງນ້ຳໄດ້ຊະ? ຈັ່ງວ່າເດີ. ໄລ່ໝົດເລີຍຫ້ອງນ້ຳ. ບໍ່ ອັນນັ້ນໂຈະຊື່ກ່ອນ. ເພາະວ່າຫ້ອງນ້ຳນີ້ຈັກມັນຊິໃຫຍ່ບໍ່ໄດ້ ຈັກຊິເອົາຈັກແມັດ. ໂຈະຊື່ກ່ອນໂຕນີ້ ຖ້າວ່າມັນໝົດຈັກໜ້ອຍຈັ່ງເວົ້າກັນໃໝ່. ມັນຍັງ ເອົາ ພໍເຂົ້າໃຈໄດ້ບໍ່? ເຮົາຊິຖາມແບບນີ້ ຊິຖາມທັງຊາວບ້ານທຸກຄົນ ໃຫ້ຄິດວ່າຫ້ອງນ້ຳໂຕນີ້ນີ້ ປະມານວ່າໝົດຫຼາຍປານໃດຊະ? ເຮົາເຄີຍເຮັດໃນບ້ານຫັ້ນນະ ໃຫ້ຄິດວ່າ ເວົ້າແຕ່ຫ້ອງນ້ຳນີ້ຖືກປະມານຈັກລ້ານ? ອັນເຮັດເຮືອນດຽວນີ້ຫັ້ນ ໝົດເທົ່າໃດຫ້ອງນ້ຳເຈົ້າຫະ? 20 ປາຍລ້ານ. ເຄີຍຫ້ອງນ້ຳ 20 ປາຍລ້ານ. ໂອ້ຍ ສະເພາະຊື້ດິນບລັອກນີ້ກໍໝົດ 10 ປາຍລ້ານແລ້ວເດ້. ທັງຫີນທັງຊາຍເຮົານີ້. ໂອ້ ທັງຊ່າງ ທັງທໍ່ ທັງຫຍັງ. ບໍ່ ຊາຍເຮົາຍັງຢູ່ລະວ່າ ຫຼືວ່າໝົດລະບໍ່? ທັງຈ້າງຊ່າງ ຊ່າງອັນນັ້ນ ຍັງຊາຍນີ້ 20 ປາຍລ້ານ 20 ຕົກ 27 ລ້ານ. ເຈົ້າຈ້າງຊ່າງຫຼາຍປານໃດເຈົ້າຈ້າງ? 10,000. 10,000 ເນາະ. ເອີ. 10,000. ໝົດ 30 ປາຍ. ຫ້ອງນ້ຳມັນໃຫຍ່ແມ່ນບໍ່? ເອີ ໃຫຍ່. ເອີ ຫ້ອງນ້ຳ ອັນນີ້ກໍໃຫຍ່ສ່ຳກັນຫັ້ນແຫຼະ. ອັນນີ້ກໍໃຫຍ່ສ່ຳກັນ. 4 ແມັດ. ເອົາ ເວົ້າງ່າຍໆ ເວົ້າວ່າ 20 ຊະເນາະ. ເອີ. ເວົ້າວ່າ 20 ມັນເຫຼືອກະ ເຮົາກະຊິບອກເພິ່ນໃໝ່ແມ່ນບໍ່? ຄັນມັນເຫຼືອກະໃຊ້ຈ່າຍຢູ່ໃນນີ້ແຫຼະ. ແມ່ນ. ຊື້ໂຕນັ້ນໂຕນີ້. ຊື້ໂຕນັ້ນໂຕນີ້. ເອີ. ແລະເງິນກິນຫາຍັງຫຼາຍປານໃດ ພົນເງິນກິນ? ເງິນກິນຍັງເຫຼືອຢູ່ປະມານ 8 ແສນ. 8 ແສນ. ບາດເງິນຊື້ເດ້ຊະ? ເງິນຊື້ກໍໝົດແລ້ວເດ້. ເງິນຊື້ໝົດແລ້ວບໍ່? ໝົດແລ້ວ. ອໍ ເງິນຊື້ໝົດແລ້ວ. ໃຊ້ເງິນຊື້ຍັງເທົ່າໃດ ມີຢູ່ບໍ່ປຶ້ມ? ມາໃຫ້ເບິ່ງແດ່ດູ. ອັນນີ້ຢາກເບິ່ງນຳເພິ່ນດອກທຸກຄົນ. ຄືເຈົ້າຊື້ວົງນີ້ 2 ລ້ານແມ່ນບໍ່? ແມ່ນບໍ່ແມ່ເຕັມ? ເອີ. ຂ້ອຍຊິຈ່າຍເຈົ້າມື້ນີ້ເລີຍ. ລຸນ ໃສ່ບິນເມື່ອກີ້ ກັບອັນນັ້ນຫັ້ນເດີ ອັນນັ້ນ ບ້ານຫັ້ນ ນ້ຳເຈົ້າ ເຂົາມື້ອື່ນເຂົາຊິມາສົ່ງເດີ ຫາກແຕ່ວ່າເງິນມາຕາມຫຼັງກໍໄດ້ ເຂົາ ເຂົາວ່າຫະ. ເອີ. ໂອ້ ບ້ານຫັ້ນເຂົາຊິມາສົ່ງເລີຍ. ເອີ ມື້ອື່ນ. ຈັກລ້ານບ້ານຫະ? ລວມທັງບ້ານໃຫຍ່ນີ້ສີ່ແຜ່ນເນາະ ແລ້ວກໍທັງອັນນັ້ນນະ ລວມທັງໝົດ ທັງເຫຼັກ ທັງຂໍ້ງໍ ຂໍ້ອີສັງນະ ບານເພາະບານພັບ ມັນມີໝົດ. ຄົບໝົດເລີຍ. ຄົບໝົດເລີຍ. ເຕັມຊຸດ. ເຕັມຊຸດເລີຍ. ເທິງຫ້ອງນອກຫ້ອງນ້ຳ. ໝົດ. ໝົດເລີຍ. ເອີ ໝົດເລີຍ 9 ລ້ານ. 9 ລ້ານເຕັມ. 9 ລ້ານເຕັມ. ມື້ອື່ນເຂົາມາສົ່ງ. ມື້ອື່ນເຂົາມາສົ່ງ. ເອີ. ຄືບໍ່ໃຫ້ຂ້ອຍເວົ້າກັບເອື້ອຍກ່ອນຊັ້ນ? ເອີ ກໍເງິນມາຕາມຫຼັງກໍໄດ້ ເຂົາວ່າຫັ້ນ. ເອີ. ເອີ ແນວນັ້ນກໍໄດ້ຊັ້ນ. ອັນນີ້ກໍ ມາສົ່ງກ່ອນກໍ ອໍ ເງິນ ເຄື່ອງມາ ກໍໄດ້. ເຄື່ອງມາກ່ອນ ໂອ້ ເງິນຕາມຫຼັງກໍໄດ້ ໄປໃຫ້ເຂົາຫັ້ນ. ບໍ່ໄດ້ຍາກຂອງ ເຮົາ. ໂອ້ ນີ້ກໍຄືກັນ ເງິນມາຕາມຫຼັງ. ເວົ້າງ່າຍໆ ທຸກຄົນກໍຄືຢາກໃຫ້ເຂົ້າໃຈນຳກັນເນາະ ກໍຄືຮ້ານນີ້ຮ້ານດຽວເຮົາສັ່ງແມ່ນບໍ່? ເອີ. ເຂົາເຈົ້າເອົາມາໃຫ້ກ່ອນກໍໄດ້ ເງິນຈ່າຍນຳຫຼັງກໍໄດ້. ແມ່ນ. ອໍ ເພາະວ່າລາວເຄີຍປະມູນນັບແຕ່ເຮັດອັນນີ້. ໂອ້ ໂດຍ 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 ໂຕໃດໃຫ້ເຂົາຖືມາໄດ້ກໍໃຫ້ເຂົາຖືມາເລີຍໂລດແຫຼະຊະ. ເອີ ມື້ອື່ນເຂົາມາສົ່ງ. ເອີ ກະໂລກໍໃຫ້ຖືມາໂລດແຫຼະ ຄັນວ່າບໍ່ເຈົ້າຢາກໄດ້ກໍໄດ້. ກະໂລກໍແຫຼະແຍະໄປນະ. ກະໂລລາວຍັງຫຼາຍ ຈັກໜ້ອຍລາວ ອັນນັ້ນລາວຊິໂທບອກດອກ ລາວຍັງຫຼາຍ. ແມ່ນທຸກຄົນ. ບໍ່ຍາກດອກ ວ່າໃຫ້ມາໝົດ ມື້ອື່ນກໍລາວມາໝົດ. ສັງກະສີນີ້ຄົບແລ້ວເນາະ. ຄືແລ້ວດອງນີ້ກໍມຸງເລີຍ ແລ້ວດອງບໍ່ຮື ເວົ້າງ່າຍໆ ມຸງເນາະ. ແມ່ນ. ແມ່ນ ເກັບເອົາໄວ້ໃຫ້ເຂົາເຈົ້າຫ້ອງດີໆເດີ ຢ້ານສີມັນອັນນັ້ນ ຫ້ອງທັງອັນນັ້ນປິ່ນລົງມາ. ເອີ ຫ້ອງ ເຂົາເຈົ້າມາສົ່ງກາງຄືນນະທຸກຄົນ ເລີຍບໍ່ທັນໄດ້ເອົາໄວ້. ທາງຊາວບ້ານກໍເມົາກັບອັນນັ້ນກໍ່ຢູ່ດຽວນີ້ທຸກຄົນ. ບ່າວສັນຍາມາບອກສູດເພິ່ນໃໝ່ນະ. ໂຕທີ່ມັນບໍ່ເຖິງອັນນະຫາ ບໍ່ເຈົ້າກໍຜ່າໂຕນ້ອຍໆໃສ່ເດ້. ເອີ ກໍມີຫີນເກຍນັ້ນກໍ ແມ່ນ. ຕັດໃສ່ໂລດ. ຕັດໃສ່ໂຕນ້ອຍ. ເຮົາໄປທຸບນີ້ມັນເສຍ. ມັນເສຍ. ອັນນີ້ຄັນເຮົາເກຍກໍຍັງມີບ່ອນໃສ່. ໂດຍ ແມ່ນ. ເອີ ຕັກເອົາອາຫານມາຖອກໃສ່ເລີຍຄຳ ຖອກໃສ່ຕຳຫູ ມັນຫຼົ່ນ ມັນຊຶມລົງເລີຍ. ເອີ ເຢີມ ເຮົາກໍບໍ່ຫົດຫຼາຍ ຫົດສ່ຳເຮົາຊິເອົາຫັ້ນ ເຮົາຄິດວ່າເຮົາຊິເອົາພຽງກ້ອງໂຕໃດຫັ້ນນະ. ນີ້ກ້ອງນີ້ເຮົາກໍຫົດປຽກໝົດກັບກ້ອງນັ້ນກ້ອງນີ້. ມັນຊຶມເຂົາເອງ. ມີແຕ່ເຮົາຈົມໄປຈົມໄປມັນກໍໄດ້ໂລດ. ນັ້ນແຫຼະ ເອີ ເຢີມ. ໂຕໃສ່ລົດມັນໃສ່ກໍໄດ້ ມັນຊຶມໄປໃສ່ໂຕລຸ່ມພຸ້ນເດ້. ມີແຕ່ເອົາໃຫ້ເຂົາແລ້ວກໍຈົມໄປໃຫ້ລົດ ໃຫ້ມັນຊຶມລົງເລີຍທຸກຄົນ. ເອົາມາຫົດອີກຈັກຖັງໜຶ່ງ ອັນຈັກຄຸໜຶ່ງ ຫົດຕົວນັ້ນຕົວນີ້. ນັ້ນ ມັນກໍຊຶມລົງແລ້ວເດ້. ຫົດໃສ່ເລີຍຫຳ. ນີ້ ຫົດມານີ້. ເອົາ ຄັນວ່າເຂົາເອົາມາໂດຍທີ່ຍັງບໍ່ທັນໄດ້ເອົາເງິນ ກໍໃຫ້ເຂົາມາເລີຍແຫຼະ. ເງິນນຳຫຼັງເດີ. ມັນຈັ່ງງ່າຍ ມັນຈັ່ງສະດວກສະບາຍທຸກຄົນ. ເຂົາເຈົ້າກໍຢ້ານຝົນຕົກນະ. ເປັນໃດ ກໍ່ໃສ່ຜຽກຄືເຮົາບອກນີ້ ຄືຢູ່ບໍ່ບາດນີ້? ເບິ່ງດູ ຄືບໍ່ເຮີ້ຍ ເຮົາບໍ່ໄດ້ເບິ່ງ. ອັນນີ້ບໍ່ໃຫ້ມັນຕິດຜຽກ ອັນນີ້ຫາບໍ່ໃຫ້ມັນຕິດ ແລ້ວມັນຊິຕິດເລີຍ. ອໍ ຫົວມັນນີ້. ຫົວມັນນີ້ບໍ່ໃຫ້ມັນຕິດ ເຄາະເຂົ້າອີກ. ນີ້ ໂຕນີ້ກໍເຄາະເຂົ້ານີ້ ມັນຈະຕິດຜຽກ ບໍ່ໃຫ້ມັນຕິດຜຽກ. ຄັນມັນຕິດຜຽກແລ້ວ ບໍ່ໂຕເບິ່ງບໍ່ເປັນໄດ໋ ມັນຊິບໍ່ພຽງຜຽກເດ້. ນີ້ ແງ່ງ ພະຍາຍາມເບິ່ງອັນນີ້ ມັນບໍ່ຕິດຜຽກ ມັນລົງໃນແຕ່ລະອັນນີ້. ອັນນີ້ເຄາະເຂົ້າຫົວໂຕນີ້ ເຄາະເຂົ້າໜ້ອຍໜຶ່ງ. ເຢີມ ຫັ້ນ ມັນບໍ່ຕິດຜຽກລະໄດ໋. ໂຕນີ້ກໍມາເຄາະອີກນີ້ ບໍ່ໃຫ້ມັນຕິດ. ບໍ່ໃຫ້ມັນຕິດໄປຊັ້ນ. ໄປຕຳນານເບິ່ງ. ບໍ່ໃຫ້ມັນຕິດເດ້ ອາໄສໃຫ້ມັນ ແລະໂຕຕີລົງກໍໃຫ້ມັນພຽງກັບຜຽກນີ້. ເຂົ້າໃຈໄດ້ວ່າ ແລ້ວມັນຊິຊື່ຕະຫຼອດເລີຍ. ອັນນີ້ວິທີບອກນ້ອງໆເພິ່ນນະທຸກຄົນ. ມັນກໍແປະໂລດແຫຼະແບບນີ້. ພະຍາຍາມບໍ່ໃຫ້ມັນອັນນັ້ນ ສູນຜຽກ. ສູນຜຽກມັນຕິດມາຫຍັງ? ເອົ້າ ມັນຊິເດ້ງຜຽກອອກເລື້ອຍໆເດ້. ແມ່ນ. ອັນນີ້ມັນບໍ່ເດ້ງເດ້ ມັນບໍ່ໄດ້ສູນຜຽກ ຜຽກມັນກໍສະເໝີຄືເກົ່າ. ຖ້າແບບນັ້ນກໍຊື່ແຫຼະ ກໍຊື່. ນີ້ພວກນີ້ມັນ ຊຸມນັ້ນຫາມັນເດ້ງຜຽກແລ້ວມັນບໍ່ໄດ້. ຊາວບ້ານເພິ່ນຍັງລົງມາບໍ່ໄດ້ໝົດນະທຸກຄົນ. ເອົາ ບາດນີ້ເຮົາກໍຊິໄດ້ໄປມອບເງິນໃຫ້ເຂົາເຈົ້າກ່ອນ ເພາະວ່າຊິມອບອັນເງິນກິນໃຫ້ເຂົາກໍບໍ່ໄດ້ຫຼາຍດອກທຸກຄົນ ເພາະວ່າເງິນມັນເຫຼືອຊື້ນັ້ນຊື້ນີ້ກໍວ່າແມ່ນນະ. ເພິ່ນວ່າແບບໃດ ເພິ່ນຊິມາສົ່ງເລີຍບໍ່? ແນ່ເຊື່ອຢູ່ແລ້ວ. ເພິ່ນວ່າເພິ່ນຊິມາສົ່ງເລີຍ. ມັນລຽບຮ້ອຍ ວ່າທີ່ເຮົາສັ່ງມາສົ່ງກໍລຽບຮ້ອຍ. ຄັນເພິ່ນຢ້ານນຳຕາມຖະໜົນຫົນທາງ ຕອນມັນແຫ້ງນີ້ ເພິ່ນຢາກມາສົ່ງກໍໃຫ້ເພິ່ນມາສົ່ງເລີຍ. ແມ່ນ. ແຕ່ເງິນເຮົາຖອກນຳຫຼັງ. ເຮົາຊິບອກເຂົາເຈົ້າດອກວ່າເທົ່ານັ້ນລ້ານ ເທົ່ານີ້ລ້ານ ແລະໂທບອກຂ້ອຍຫັ້ນນະ. ໂຕໃດໂຕບໍ່ເຈົ້າຕ້ອງການສັ່ງໂລດ ສັດເຂົາເວົ້າແນວນັ້ນ ເພາະວ່າຈັ່ງໃດເຮົາກໍເຮັດຢູ່ດີ ແມ່ນບໍ່? ແມ່ນ. ຈັ່ງໃດເຮົາກໍເຮັດຢູ່ດີທຸກຄົນ. ໂຕໃດມັນສະດວກຂອງຊາວບ້ານກໍໃຫ້ເພິ່ນເຮັດເລີຍ. ເວລາຂ້ອຍບໍ່ຢູ່ ເວລາຂ້ອຍຂຶ້ນພູ ຂ້ອຍໄປພຸ້ນໄປພີ້ກໍແລ້ວແຕ່ ບໍ່ເຈົ້າສັ່ງເອົາໂລດ. ແລ້ວກໍຈົດເອົາໃບບິນມາໃຫ້ຂ້ອຍ ວ່າ ມີບິນດອກເຂົາສົ່ງ. ມັນມີບິນ. ເດືອນ 5 ພາ 6 ເຂົາວ່າທາງຍາກ ທາງຍາກ. ແມ່ນ. ຢ້ານຝົນຕົກ. ຕອນມັນງ່າຍນີ້ກໍໃຫ້ເຂົາເຈົ້າມາເລີຍ. ເດືອນນີ້ກໍໝົດ ເດືອນນີ້ກໍພົ້ນຕໍ່ໆແຫຼະ. ແມ່ນ ພົ້ນຕໍ່ໆເລີຍ. ເຂົາໄປມາສົ່ງເມຍແລ້ວມີແຕ່ເຮົາເຮັດສະບາຍ. ເປັນສະບາຍ ມັນຢູ່ບ່ອນດຽວ. ໂດຍ ນັ້ນແຫຼະທຸກຄົນເອີຍ. ຢູ່ໄດ້ເຮົາອັນນັ້ນກໍມີແຕ່ຈັບໃສ່ຈັບໃສ່ແລ້ວນະ. ອັນນີ້ເຂົາເຈົ້າຍັງຄາດອງນະທຸກຄົນ. ຫຼັງຈາກແລ້ວດອງ ເຂົາເຈົ້າກໍຈະມາເມົານຳກັນເລີຍ. ແລ້ວດອງນີ້ກໍຊິມຸງອັນນີ້ຮະ. ມຸງເລີຍ. ມຸງ ຜູ້ກໍ່ຜູ້ກໍ່ ຜູ້ມຸງກໍມຸງ. ເອົາແນວນັ້ນມັນຈັ່ງແລ້ວໄວ. ເພາະວ່າຊິທັນໃຫ້ມັນສາກ ຢ້ານປູນໃຫ້ກະແຂງນີ້ກະພູດໜຶ່ງອີກ. ໂດຍ. ຊິສຶກສາຊິເວລາຊິເຮັດໃຫ້ມັນແລ້ວຢູ່ເລີຍ. ປູນບໍ່ເຈົ້າໄວ້ບໍ່ໄດ້ເດ້ ຄັນຝົນຕົກແນວນັ້ນ. ບໍ່ໄດ້. ຕ້ອງໄວ້ດີໆເດ້ປູນ. ເອົາປູນມາໄວ້ນີ້ກໍໄດ້ ເວລາບໍ່ເຈົ້າເທແລ້ວ ບໍ່ເຈົ້າມຸງແລ້ວເດ້ ກໍມາໄວ້ພີ້ປູນ ເພາະວ່າມັນສະດວກສະບາຍເນາະທຸກຄົນ. ອັນນີ້ກໍໃສ່ໄມ້ໄວ້ດີໆ ຮອງໄວ້ດີໆເດີ ຈັກໜ້ອຍເດີ. ໂດຍ. ມັດມ້ຽນໄວ້ດີໆ. ເພາະວ່າເຂົາເຈົ້າມາຄ່ຳທຸກຄົນ 6 ໂມງ 7 ໂມງແລ້ວນະ. ໂດຍ. ໄປລັດເອົາຢູ່ທ່າ ຍ່າງຂີ່ລົດຈັກໄປລັດ. ໂດຍ ໂດຍ ໂດຍ. ເອົາ ທຸກຄົນມາເບິ່ງອັນເຄື່ອງກັບມາຮອດເປັນທີ່ຮຽບຮ້ອຍແລ້ວ ກໍຄືທາງອາໂລຊິງເນາະ. ໂອ້ ເພິ່ນມາສົ່ງມື້ວານໃນຄ່ຳເນາະ 6 ໂມງ. ເຮົາຊື້ອາໂລຊິງກໍພໍດີໝົດອັນ ທັງໝົດຫັ້ນ 28 ແຜ່ນນະທຸກຄົນ ກໍຄືແຜ່ນສັ້ນນີ້ 28 ເນາະ. ແມ່ນ. ແຜ່ນໂຕອັນນັ້ນ ຫ້ອງເກາະຫັ້ນກໍມີຢູ່ 10 ແຜ່ນແມ່ນບໍ່? ແມ່ນ. ກໍເປັນຂໍ້ງໍທຸກຄົນ ລວມທັງໝົດຫັ້ນ 18,661,000. ປາດໂທ້ ຖືວ່າຫຼາຍເນາະ. ໂອ້ຍ ເທົ່າບ້ານເຮົາກໍບໍ່ມີແລ້ວຊັ້ນນະ ຫາບໍ່ໄດ້ແລ້ວ. 18 ລ້ານ ໄດ້ຄິດວ່າ 2 ປີເຮົາຊິໄດ້ບໍ່ ບ້ານເຮົານີ້? ບໍ່ໄດ້ດອກນະ. ບໍ່ໄດ້ເນາະ. ບໍ່ໄດ້. 18,661,000 ນະທຸກຄົນ. ບາດນີ້ເຮົາກໍຊິໄດ້ມາມອບເງິນໃຫ້ຊາວບ້ານວ່າ ເພາະວ່າເງິນນຳບ່າວສັນຍານີ້ຍັງຢູ່ລ້ານຫ້າທຸກຄົນ ເຮົາຊິມາມອບໃຫ້ຊາວບ້ານນີ້ນະ. ບາດຊິມາມອບແລ້ວບັງເອີນວ່າຄິດຈື່ ກໍຄືທັງ ຊາວບ້ານ ຫຼືວ່າທາງເອື້ອຍເພິ່ນນີ້ຊື່ອັນຫຍັງແຫຼະ ວົງ ກົບ ວົງກົບ ວົງກົບ. ເທົ່າໃດ? ລ້ານສອງ ລ້ານສອງ ສອງວົງທຸກຄົນ ວົງລະ 600,000 ກໍຂ້ອຍຊິໃຫ້ເຈົ້າແຕ່ລ້ານສອງ ກໍເຫຼືອອັນ 300,000 ບາດນີ້ 300,000 ນີ້ຊິໄປໃສ່ກັບເງິນກິນເລີຍທຸກຄົນ ກໍຄືເງິນກິນຍັງເທົ່າໃດເງິນກິນ? 800,000 ກໍພໍດີເປັນລ້ານເອັດເນາະ. ແມ່ນ. ມາ ທຸກຄົນຊິນັບໃຫ້ເພິ່ນກ່ອນນະ ວ່າຊິມາແຕ່ມື້ວານນີ້ທຸກຄົນ ມັນມາບໍ່ໄດ້ນະ ມັນຄ່ຳໂພດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ນັບເບິ່ງດູ ໃຊ້ມີແຕ່ເງິນດອນໄດ້ບັດນີ້ທຸກຄົນເອີຍ. ເອົ້າ ຄົບແລ້ວຫວາ? ຄົບ ຄົບຮຽບຮ້ອຍ. ໜຶ່ງ ສອງ ສາມ ອັນນີ້ 300,000 ນີ້ຄືເອົາໄປໃສ່ເງິນກິນເດີພົນເດີ. ບໍ່ເຈົ້າຊື້ຫຍັງກໍໃຫ້ຊຸມເຈົ້າຈົດເດີ. ເອົາ 300,000 ພໍດີເງິນກິນນີ້ເປັນລ້ານເອັດທຸກຄົນ ແຕ່ວ່າເງິນຊິຊື້ນີ້ໝົດແລ້ວເນາະ. ໝົດແລ້ວ ໝົດແລ້ວທຸກຄົນ. ໂອ້ຍ ໄດ້ສ່ຳນີ້ກໍຖືວ່າດີໃຈເນາະ. ໂອ້ຍ ດີໃຈ ເພື່ອຊິໄດ້ສ່ຳນີ້ ສັງກະສີກໍຮອດເປັນທີ່ຮຽບຮ້ອຍແລ້ວທຸກຄົນ ກໍຄືເງິນກິນກະລ້ານເອັດໃຫ້ເພິ່ນ ແຕ່ວ່າເງິນເຮົາຊິຊື້ຕະປົງຕະປູບໍ່ ເຄື່ອງໃຊ້ບໍ່ນີ້ຖືວ່າໝົດເນາະ. ແມ່ນ ແຕ່ວ່າມື້ອື່ນນີ້ເຂົາເຈົ້າຊິມາສົ່ງຂອງບໍ່ມື້ອື່ນ? ແມ່ນ. ເຂົາເຈົ້າຊິມາສົ່ງຂອງທຸກຄົນ ກໍຄືເງິນເຮົາກໍຊິໄດ້ຈ່າຍນຳຫຼັງທາງຮ້ານເພິ່ນວ່າ ເພາະວ່າທາງຊາວບ້ານເຂົາເອົາຮ້ານດຽວທຸກຄົນ ກໍຄືຢູ່ໜອງບົວລາວນະ. ເຂົາເອົາໃນຮ້ານດຽວ ແລ້ວເຂົາເຈົ້າຈະມາສົ່ງໄວ້ ສົ່ງໄວ້ ສົ່ງໄວ້ ແລ້ວເງິນເຂົາເຈົ້າກໍຊິໃຫ້ເປັນໃບບິນຫັ້ນທຸກຄົນ. ຫຼັງຈາກນັ້ນເຮົາກໍຊິລາຍງານເອື້ອຍເພິ່ນຕາມໃບບິນກໍວ່າແມ່ນ. ເອົາ ທຸກຄົນ ກ່ອນອື່ນກໍເຮົາກໍຊິຂອບມົກຂອບໃຈທັງແມ່ບັນວົງສາເພິ່ນທຸກຄົນ ຈາກ USA ກໍຄືກະບົງກະເບື້ອງເຮົາກໍໄດ້ເປັນທີ່ຮຽບຮ້ອຍແລ້ວ ຫຍັງເຮົາກໍໄດ້ເປັນທີ່ຮຽບຮ້ອຍແລ້ວແມ່ນບໍ່? ແມ່ນ. ກໍຍັງແຕ່ສິ່ງທີ່ຂາດນີ້ກໍຄືຍັງພວກກະລົງກະໂລບໍ່ ແລ້ວກໍອັນນັ້ນບໍ່ ອັນນັ້ນອັນນີ້ເນາະ. ແມ່ນ. ແມ່ນ. ເຮົາກໍຊິໄດ້ແຈ້ງເພິ່ນນຳຫຼັງ. ເອົາ ທຸກຄົນ ກ່ອນອື່ນເຮົາກໍຊິອວຍໄຊໃຫ້ພອນໃຫ້ແມ່ບັນວົງສາເພິ່ນຈາກ USA ຈົ່ງມີແຕ່ສຸຂະພາບເຂັ້ມແຂງ ສຸກກາຍສຸກໃຈ ສາທຸເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງ ຢ່າສູ່ມີດອກມາໃກ້ ຂໍໃຫ້ເງິນຄຳລົ້ນເຕັມຖົງດອກລົ້ນໄຖເດີແມ່ບັນເດີ ຄວາມເຈັບໄຂ້ກໍໃຫ້ເວັ້ນ ເວນຮ້າຍຢ່າສູ່ມີ ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງນັ່ງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນເຈົ້ານຶກໄວ້ ສົມເຈົ້າປາດຖະໜາເດີແມ່ເດີ ສາທຸ. ເອົາ ກ່ອນອື່ນເຮົາຊິໃຫ້ທັງສິນລັງວັດອວຍພອນ ທຸກຄົນ ອວຍພອນໃຫ້ເພິ່ນນະ. ອັນນີ້ທັງບ່າວສັນຍາອວຍພອນ ແລະໃຫ້ເພິ່ນອວຍພອນໃຫ້ອີກ. ເອົາ ເອົາ ອັນນີ້ກະເວົ້າເລື່ອງອວຍພອນເນາະ ເຮົາກະບໍ່ເກັ່ງເນາະ ກະຢາກຂໍອວຍພອນໃຫ້ ໃຫ້ແມ່ບັນວົງສາ ແມ່ບັນວົງສາ ຜູ້ເພິ່ນຜູ້ ມາບໍລິຈາກ ມາບໍລິຈາກສ້າງວັດວາບ້ານເຮົາເນາະ. ໂດຍ ກະຂໍຂອບມົກຂອບໃຈຫຼາຍໆ ທາງອັນບ້ານເຮົາກະບໍ່ໄດ້ມີອີ່ຫຍັງຕອບແທນເພິ່ນເນາະ ກະມີແຕ່ ຄຳອວຍໄຊໃຫ້ພອນ ຄຳອວຍໄຊໃຫ້ພອນ ໂດຍ ໃຫ້ເພິ່ນຢູ່ດີມີແຮງເນາະ. ສາທຸເດີ ຍາມເມື່ອທານໄປແລ້ວ ຄືນມາຄືເກົ່າເດີ ທານມື້ເຊົ້າໄຫຼເຂົ້າມື້ແລງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດປາກົດໃນເມືອງຄົນ ຢ່າທຸກຈົນເງິນໃຊ້ເດີ ແພສະບາຍຫຼືສອຍ ນິນພອຍນ້ອຍໃຫຍ່ ມະໂນໃນໃຈຫວັງ ຢາກໄດ້ຫຍັງກໍໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວເດີ ສາທຸ ສາທຸ ສາທຸ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ບ່າວສັນຍາກໍຊິປິດຄລິບພຽງເທົ່ານີ້. ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ ວ່າຊາວບ້ານເຮົາຊິສາມັກຄີບໍ່ ຫຼືບໍ່ ລໍລຸ້ນຕໍ່ໄປທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.